ນັບຕັ້ງແຕ່ບູຮານນະການ, ມະນຸດໄດ້ເກັບກຳຕາຕະລາງກ່ຽວກັບດວງດາວຕ່າງໆຢູ່ໃນທ້ອງຟ້າ. ພວກເຮົາໄດ້ແນມຂຶ້ນໄປເບິ່ງ ແລະ ມີຄວາມສົນໃຈກ່ຽວກັບດວງດາວຕ່າງໆ, ການເຄື່ອນໄຫວຂອງຕາເວັນ ແລະ ດວງເດືອນ, ຊຶ່ງຄຽງຄູ່ກັບວິວັດທະນາການຂອງສາສະໜາ ແລະ ຄວາມເຂົ້າໃຈຂອງຊີວິດທາງຈິດວິນຍານຂອງພວກເຮົາ. ຈາກກຸ່ມຄົນຊູເມຣຽນເຖິງຄົນອີຈິບ, ຈາກມາຢັນ ແລະ ກຸ່ມຄົນເກົ່າແກ່ທີ່ສ້າງສະໂຕນເຮນຈ໌, ລ້ວນແລ້ວທີ່ຈະພະຍາຍາມຮຽນຮູ້ກ່ຽວກັບສະຫວັນ ແລະ ຜູ້ສ້າງຂອງເຮົາ, ເຂົ້າໃຈເຖິງຈຸດປະສົງທີ່ພະອົງມີໃຫ້ພວກເຮົາ. ແຕ່ລະຍຸກສະໄໝໃນອະດີດທີ່ໄດ້ກໍ່ເກີດພົນລະເມືອງຂຶ້ນມາ, ກໍໄດ້ມີລະບົບປະຕິທິນຂອງຕົນເອງ, ເຊິ່ງຖືກໝາຍເຕັມໄປດ້ວຍວັນ ແລະ ເວລາຂອງໂລກນີ້ ແລະ ລະດູການຂອງສະຫວັນ. ປະຕິທິນບາດີ. ທຸກໆສາສະໜາໃນອະດີດຈະມີວິທີຂອງການເກັບກຳຕາຕະລາງຂອງປະຕິທິນຂອງຕົນເອງ, ເຊິ່ງຊ່ວຍນຳພາເຂົາເຈົ້າຜ່ານໄປແຕ່ລະປີ, ແຕ່ລະລະດູການ ແລະ ສາມາດເຮັດໃຫ້ບຸກຄົນ ຫຼືວ່າຊຸມຊົນສາມາດລະນຶກເຖິງວັນທີ່ສຳຄັນໃນອະດີດທີ່ຜູ້ກໍ່ຕັ້ງສາສະໜາຂອງຕົນໄດ້ໃຊ້ຊີວິດຜ່ານມາ. ການສ້າງລະບົບປະຕິທິນໃໝ່ແມ່ນສັນຍະລັກອັນໜຶ່ງທີ່ສະແດງໃຫ້ເຫັນວ່າ ການເຂົ້າມາຂອງສາສະໜາໃໝ່ແມ່ນການເລີ່ມຕົ້ນວົງວຽນແຫ່ງການເວລາອັນໃໝ່ສຳລັບມະນຸດຊາດ. ຊາວບາຮາຍຕັ້ງແຕ່ໃດມາກໍໄດ້ມີການຄິດຄົ້ນປະຕິທິນທັງທາງຮ່າງກາຍ ແລະ ທາງຈິດວິນຍານ. ດວງຕາເວັນ ແລະ ດວງເດືອນ. ດວງຕາເວັນ ແລະ ດວງເດືອນ ເປັນສອງວັດຖຸທີ່ເຫັນໄດ້ຈະແຈ້ງທີ່ສຸດເທິງທ້ອງຟ້າ ແລະ ໄດ້ສະໜອງພື້ນຖານຂອງການສ້າງລະບົບປະຕິທິນ. ດວງເດືອນແມ່ນງ່າຍທີ່ສຸດທີ່ຈະນຳເອົາມາເປັນພື້ນຖານຂອງການສ້າງປະຕິທິນ, ເນື່ອງຈາກວ່າວົງຈອນປະຈຳເດືອນຂອງວົງເດືອນຈະຖືກສັງເກດການໄດ້ງ່າຍ. ດັ່ງນັ້ນ, ລະບົບປະຕິທິນບູຮານສ່ວນຫຼາຍ, ໂດຍສະເພາະປະຕິທິນຂອງສາສະໜາ, ແມ່ນໄດ້ນຳພື້ນຖານມາຈາກດວງເດືອນ. ແຕ່ປະຕິທິນດວງເດືອນບໍ່ໄດ້ຊ່ວຍຕອບຄຳຖາມທີ່ວ່າ ຍາມໃດເປັນຍາມທີ່ເໝາະສົມທີ່ສຸດສຳລັບການປູກຝັງ. ປະຕິທິນດວງເດືອນຖືວ່າບໍ່ໄດ້ປະສິດທິພາບປານໃດ, ເຊິ່ງບໍ່ສາມາດເກັບກຳການໝູນວຽນຂອງດວງຕາເວັນ. ແຕ່ສຳລັບປະຕິທິນຂອງສາສະໜາຄຣິສຕຽນ, ແມ່ນເຮົາໄດ້ນຳເອົາ 11 ມື້ທີ່ຂາດໄປໃນ 12 ວົງຮອບຂອງເດືອນໃນແຕ່ລະປີ ແລະ ກໍໄດ້ຢາຍ 11 ມື້ນັ້ນໃຫ້ແຕ່ລະເດືອນ ນອກຈາກເດືອນ 2 ເພື່ອສ້າງຄວາມສົມດຸນ ແລະ ໃນສຸດທ້າຍ ເຮົາກໍມີປະຕິທິນທີ່ເອົາພື້ນຖານມາຈາກດວງຕາເວັນ, ເຊິ່ງຖ້າເບິ່ງຕາມປະຫວັດສາດແລ້ວ, ປະຕິທິນດວງຕາເວັນກໍບໍ່ແມ່ນປະຕິທິນດວງຕາເວັນແທ້, ພຽງແຕ່ເປັນການປັບປຸງຈາກປະຕິທິນດວງເດືອນ. ທີ່ຈິງແລ້ວ, ປະຕິທິນດວງເດືອນບໍ່ມີຮອດ 365 ມື້ ແລະ ຄົງຍັງເຫຼືອປະມານ 11 ມື້ທີ່ຂາດໄປ. ແລະ ສະນັ້ນ, ໃນການຄຳນວນຂອງປະຕິທິນດວງເດືອນ, ແຕ່ລະເດືອນຈະຄ່ອຍໆຍ້າຍກັບຫຼັງ ແລະ ຈະບໍ່ສາມາດຄຳນວນເຖິງລະດູການໄດ້. ແລະ ຍ້ອນເຫດຜົນດັ່ງນີ້, ກຸ່ມຄົນບູຮານສ່ວນຫຼາຍ, ເຖິງແມ່ນວ່າຈະຄຳນວນຕາມລະບົບປະຕິທິນດວງເດືອນ, ແຕ່ກໍຍັງນຳເອົາການເຄື່ອນໄຫວຂອງດວງຕາເວັນມາປັບໃສ່ລະບົບປະຕິທິນຂອງດວງເດືອນ, ເພື່ອວ່າການໝູນວຽນຂອງລະດູການຈະຖືກຕ້ອງ. ກຸ່ມຄົນໃນຍຸກສະໄໝເກົ່າສ່ວນຫຼາຍຈະນຳເອົາປະຕິທິນດວງເດືອນມາໃຊ້, ໂດຍເຮັດໃຫ້ປີໃໝ່ກົງກັບການເຄື່ອນໄຫວຂອງດວງຕາເວັນ, ແລ້ວຄ່ອຍຈັດວາງແຕ່ລະເດືອນຂອງປະຕິທິນດວງເດືອນໃສ່. ປະຕິທິນບາດີ. ສາສະໜາບາຮາຍມີປະຕິທິນເປັນຂອງຕົນເອງ, ເຊິ່ງເປັນສັນຍະລັກທີ່ບົ່ງບອກເຖິງວັນໃໝ່ຂອງມະນຸດຊາດ. ພະບອບເປັນຜູ້ແນະນຳປະຕິທິນນີ້ ແລະ ການໝູນວຽນຂອງເດືອນ ແລະ ວັນຂອງມັນ. ພະອົງເອີ້ນມັນວ່າ ປະຕິທິນບາດີ. ປະຕິທິນບາດີຖືວ່າເປັນສິ່ງທີ່ໜ້າສົນໃຈຫຼາຍ, ກໍຍ້ອນວ່າມັນມີຈຸດພິເສດຂອງຕົນເອງ ແລະ ບໍ່ຄືປະຕິທິນໃດອື່ນ. ບໍ່ມີປະຕິທິນໃດທີ່ຄືມັນ. ແນ່ນອນ, ໜຶ່ງໃນເຫດຜົນທີ່ມັນບໍ່ຄືປະຕິທິນໃດອື່ນກໍຄື ມັນເປັນປະຕິທິນທຳອິດ ແລະ ອັນດຽວທີ່ຖືກເປີດເຜີຍ. ປະຕິທິນອື່ນໆ ແລະ ສາສະໜາອື່ນໆ ແມ່ນໄດ້ຖືກທົດແທນ. ຄຳວ່າບາດີມີຄວາມໝາຍວ່າເປັນເອກະລັກ. ສະນັ້ນ, ປະຕິທິນນີ້ກໍມີເອກະລັກຂອງຕົນເອງ, ເຊັ່ນດຽວກັນກັບການເປີດເຜີຍສາສະໜາຂອງພະບອບ. ມັນແມ່ນປະຕິທິນດວງຕາເວັນທີ່ມີ 19 ເດືອນ ແລະ 19 ວັນຕໍ່ເດືອນ ແລະ ທັງໝົດມີ 361 ວັນຕໍ່ປີ. ມີຈຳນວນມື້ ຈາກ 4 ເຖິງ 5 ມື້ ຕ້ອງການທີ່ຈະຕື່ມເຂົ້າໄປເພື່ອໃຫ້ເປັນປະຕິທິນດວງຕາເວັນ ແລະ ວັນເຫຼົ່ານີ້ກໍເປັນວັນທີ່ເຫຼືອເສດ ຫຼືວ່າ ອາຢາມິຮາ. ທຸກ 19 ປີ ເອີ້ນວ່າ ວາຮິດ. ທຸກວົງຮອບຂອງ 19 ວາຮິດ ຫຼືວ່າ 361 ປີ ແມ່ນເອີ້ນວ່າ ຄູລິເຊ ໝາຍຄວາມວ່າ ທຸກສິ່ງທຸກຢ່າງ. ໃນເວລານີ້ ພວກເຮົາກຳລັງຢູ່ໃນຂັ້ນຕອນການນຳເຂົ້າເອົາມາໃຊ້ຂອງປະຕິທິນໃໝ່ຂອງບາຮາຍ ໃນຕອນປາຍຂອງວາຮິດທີ 9 ຂອງຄູລາເຊທຳອິດຂອງຍຸກຂອງສາສະໜາບາຮາຍ ຊຶ່ງກົງກັບປີ 171 BE. ພວກເຮົາຊຸມຊົນບາຮາຍແມ່ນລຶ້ງເຄີຍກັບການຄິດວ່າ 1 ປີແມ່ນ 19 ເດືອນ ແລະ 1 ເດືອນແມ່ນ 19 ວັນ ແລະ ກໍພະຍາຍາມປັບເຂົ້າກັບສັງຄົມອ້ອມຂ້າງ. ແຕ່ພວກເຮົາຍັງບໍ່ທັນລຶ້ງເຄີຍກ່ຽວກັບການຄິດເຖິງວົງຮອບ 19 ປີ. ແຕ່ໃນວົງຮອບ 19 ປີນີ້ເປັນເວລາທີ່ມະຫັດສະຈັນຫຼາຍ ແລະ ກໍເປັນສິ່ງທີ່ຮູ້ກັນມາຕັ້ງແຕ່ສະໄໝກ່ອນ. ທຸກໆ 19 ປີ ວົງຮອບຂອງດວງຕາເວັນ ແລະ ວົງຮອບຂອງດວງເດືອນມາກົງກັນ. ສະນັ້ນ, ຖ້າເບິ່ງຈາກປະຕິທິນບາດີ, ໂລກ, ດວງເດືອນ, ດວງຕາເວັນ ແລະ ດາວ ໄດ້ເຄື່ອນຍ້າຍເຂົ້າມາກົງກັນ. ດັ່ງນັ້ນ, ວາຮີດມີ 19 ປີ. ທຸກໆຄັ້ງທີ່ເລີ່ມວາຮີດໃໝ່, ພວກເຮົາຈະເຫັນໂລກ, ດວງເດືອນ, ດວງຕາເວັນ ແລະ ດາວ ເຄື່ອນຍ້າຍເຂົ້າມາກົງກັນຢ່າງສວຍງາມ. ການນຳໃຊ້ປະຕິທິນບາດີ. ໃນເວລາຕາເວັນຕົກ ວັນທີ 20 ເດືອນມີນາ 2015, ຊາວບາຮາຍຈາກຕາເວັນອອກ ແລະ ຕາເວັນຕົກ ໄດ້ນຳໃຊ້ປະຕິທິນບາດີເປັນຄັ້ງທຳອິດ. ໃນສະໄໝທີ່ພຣະບາຮາໂອລາຍັງມີຊີວິດຢູ່, ພຣະອົງໄດ້ໃຫ້ຄຳແນະນຳກ່ຽວກັບອົງປະກອບບາງອັນຂອງປະຕິທິນບາດີ ທີ່ພຣະບອບບໍ່ໄດ້ກ່າວໄວ້ ແລະ ຕໍ່ຈາກນັ້ນ ບາງອົງປະກອບກໍໄດ້ຖືກອະທິບາຍໂດຍພຣະອັບດຸນບາຮາ. ການຈັດແຈງ ແລະ ການນຳໃຊ້ປະຕິທິນບາດີຢູ່ທີ່ພາກຕາເວັນຕົກ ແມ່ນຖືກຊີ້ນຳໂດຍໂຊກີ ເອເຟນດີ. ແຕ່ກໍຍັງເຫຼືອບາງສິ່ງບາງຢ່າງທີ່ບໍ່ຈະແຈ້ງ ທີ່ສະພາຍຸຕິທຳແຫ່ງສາກົນຈະຕ້ອງໄດ້ຊີ້ແຈງ. ມີສາມຢ່າງທີ່ຈະຕ້ອງບົ່ງໃຫ້ຈະແຈ້ງ. ຊອກຫາມື້ທີ່ແທ້ຈິງຂອງນໍຣູສ. ມື້ໃດທີ່ຄວນຈະສະຫຼອງວັນປະສູດຂອງພຣະບອບ ແລະ ພຣະບາຮາໂອລາ ແລະ ວັນສັກສິດຕ່າງໆ. ກຳນົດວັນນໍຣູສ. ຢູ່ໃນໜ້າຄຳຖາມ ແລະ ຄຳຕອບຂອງຄຳພີຄິຕາບີອັກດັສ, ພຣະບາຮາໂອລາໄດ້ກ່າວວ່າ ເທດສະການນໍຣູສແມ່ນກົງກັບວັນທີ່ດວງຕາເວັນເຂົ້າມາໃນລາສີມັງກອນ. ເມື່ອເຫດການດັ່ງກ່າວເກີດຂຶ້ນ, ຈະບໍ່ເກີນກວ່າ 1 ນາທີກ່ອນຕາເວັນຕົກ. ການທີ່ເດືອນ, ຕາເວັນ ແລະ ດາວມາລຽນແຖວກັນ ເອີ້ນວ່າອີຄວານັອກສ໌ ເປັນປາກົດການທາງດ້ານໂຫລາສາດທີ່ເກີດຂຶ້ນພຽງຄັ້ງດຽວ. ໃນເມື່ອທີ່ອີຄວານັອກສ໌ເປັນປາກົດການທາງດ້ານໂຫລາສາດ, ເມື່ອໜ່ວຍໂລກເວລາໝູນຜ່ານດວງຕາເວັນ, ໜ່ວຍໂລກຈະບໍ່ອີງເຂົ້າໄປ ຫຼື ອອກມາຈາກຕາເວັນ ແລະ ມີສອງຈຸດຕໍ່ປີທີ່ໜ່ວຍໂລກຈະບໍ່ອີງເຂົ້າໄປຫາດວງຕາເວັນ. ສະນັ້ນເຮົາກໍຮູ້ແລ້ວວ່າຈຸດໃດເປັນຈຸດຂອງອີຄວານັອກສ໌. ຖ້າຫາກວ່າເຮົາເລືອກຈຸດໃດຈຸດໜຶ່ງຢູ່ເທິງໜ່ວຍໂລກ, ຈຸດທີ່ກຳລັງເປັນຕອນເຊົ້າຢູ່ ຫຼືວ່າຈຸດໃດຈຸດໜຶ່ງທີ່ເປັນຕອນຄ່ຳ, ການກຳນົດມື້ທຳອິດຂອງປີກໍຈະປ່ຽນໄປ. ສະນັ້ນ, ຈຸດໃດຈຸດໜຶ່ງຢູ່ເທິງໜ່ວຍໂລກຈະຕ້ອງຖືກເລືອກ ແລະ ກຳນົດ ເພື່ອຈະບອກໃຫ້ຮູ້ວ່າມື້ໃດເປັນມື້ຂອງອີຄວານັອກສ໌. ໃນຈົດໝາຍຈາກສະພາຍຸຕິທຳແຫ່ງສາກົນ ວັນທີ 10 ເດືອນກໍລະກົດ 2014, ສະພາຍຸຕິທຳແຫ່ງສາກົນໄດ້ບອກວ່າ ພວກເຮົາໄດ້ຕັດສິນໃຈວ່າເມືອງເຕຮານ, ສະຖານທີ່ປະສູດຂອງພຣະບາຮາໂອລາ, ຈະເປັນຈຸດຢູ່ເທິງໂລກທີ່ເປັນມາດຕະຖານຕໍ່ການບົ່ງແຈ້ງກຳນົດວາລະຂອງອີຄວານັອກສ໌ໃນຊີກໂລກເໜືອ, ຄືກັນກັບວັນນໍຣູສຂອງໂລກບາຮາຍ. Thereby the day of Nowruz for the Baha'i world. ສະຖານທີ່ປະສູດຂອງພຣະບາຮາໂອລາກໍໄດ້ກາຍມາເປັນເສັ້ນສູນທ່ຽງຂອງສາສະໜາບາຮາຍ. ວັນປະສູດຂອງພຣະສາສະດາຄູ. ເທ ເທດສະການຂອງວັນປະສູດຂອງພະສາສະດາຄູ, ວັນປະສູດຂອງພະບອບ ແລະ ວັນປະສູດຂອງພະບາຮາອູລາ ແມ່ນໄດ້ຖືກທຽບໃສ່ວັນທຳອິດ ຫຼື ວັນທີສອງຂອງມູຮາຣາມ ໃນປະຕິທິນຂອງສາສະໜາອິດສະລາມ. ພະບາຮາອູລາຊົງກ່າວວ່າ, ສອງມື້ນີ້ແມ່ນຖືວ່າເປັນມື້ດຽວກັນໃນພະຫັດຂອງພະຜູ້ເປັນເຈົ້າ. ແຕ່ວ່າໃນຈົດໝາຍທີ່ຂຽນຕາງໜ້າທ່ານໂຊກີ ເອເຟນດີ, ໃນອະນາຄົດບໍ່ຕ້ອງສົງໄສວ່າວັນສັກສິດຕ່າງໆຈະໄປຕາມປະຕິທິນດວງຕາເວັນ ແລະ ຂໍ້ກຳນົດຄວນຖືກສ້າງຂຶ້ນມາເພື່ອການສະເຫຼີມສະຫຼອງວັນປະສູດພະສາສະດາຄູ ແລະ ສິ່ງທີ່ທ້າທາຍທີ່ສະພາຍຸຕິທຳແຫ່ງສາກົນຈະຕ້ອງປະສົບກໍຄື ເຮັດຈັ່ງໃດທີ່ຈະແກ້ໄຂຄຸນສົມບັດຂອງປະຕິທິນດວງເດືອນໃຫ້ເຂົ້າມາຢູ່ໃນກອບຂອງປະຕິທິນດວງຕາເວັນ ແລະ ນີ້ເປັນຄຳຖາມທີ່ບໍ່ເຄີຍຖືກຕອບມາກ່ອນ. ສະພາຍຸຕິທຳແຫ່ງສາກົນໄດ້ຕັດສິນວ່າ ວັນປະສູດຂອງພະສາສະດາຄູ ຈະຖືກສັງເກດໄດ້ໃນມື້ທຳອິດ ແລະ ມື້ທີສອງ ຫຼັງຈາກ 8 ຄ່ຳ ຫຼັງຈາກນໍຣູສ, ເຊິ່ງໄດ້ຖືກກຳນົດໄວ້ລ່ວງໜ້າໃນຕາຕະລາງໂຫລາສາດ ໂດຍໃຊ້ເມືອງເທຣານເປັນຈຸດຫຼັກ. ການເປີດເຜີຍຂອງພະບາຮາອູລາທີ່ໄດ້ເວົ້າໄປນັ້ນ ແມ່ນໄດ້ກຳນົດສະຖານທີ່ ແລະ ໄດ້ກຳນົດວັນປະສູດຂອງພະສາສະດາຄູ ແລະ ຕັ້ງກົດເກນໄວ້ວ່າຈະອີງຕາມຕາຕະລາງໂຫລາສາດ ແທນທີ່ຈະເປັນການສັງເກດການດວງເດືອນເທົ່ານັ້ນ ຕາມປະຕິທິນອິດສະລາມ. ວັນປະສູດຂອງພະສາສະດາຄູຈະຍ້າຍວັນຈາກປີຕໍ່ປີ ພາຍໃນເດືອນຄວາມປະສົງ, ຄວາມຮູ້, ອຳນາດ ຈາກປະຕິທິນບາດີ ຫຼືວ່າຈາກກາງເດືອນ 10 ເຖິງກາງເດືອນ 11 ຕາມປະຕິທິນທົ່ວໄປ. ດ້ວຍຄວາມສຸກຫັນສາ ແລະ ຄວາມຄາດຫວັງ, ພວກເຮົາລໍຄອຍການມາເຖິງຂອງວັນຄົບຮອບຂອງວັນປະສູດຂອງພະບາຮາອູລາ ແລະ ວັນປະສູດຂອງພະບອບ ໃນປີ 174 ແລະ 176 BE ເຊິ່ງຊາວບາໄຮທົ່ວໂລກຈະສະເຫຼີມສະຫຼອງອີງຕາມປະຕິທິນອັນດຽວກັນ. ມັນກໍໜ້າຈະດີ ຖ້າຫາກວ່າເຮົາໄດ້ເລີ່ມຄິດວ່າສອງວັນນີ້ເປັນເທດສະການດຽວກັນ, ດັ່ງທີ່ໄດ້ກ່າວໄວ້ໃນຄຳພີຄິຕາບີອາກດັສ, ເພາະວ່າວັນປະສູດຂອງສາສະດາຄູບໍ່ແມ່ນພຽງແຕ່ວັນປະສູດຂອງສາສະດາຄູ, ແຕ່ເປັນເທດສະການດຽວກັນ. ສິ່ງທີ່ໜ້າສົນໃຈກໍຄື ມັນຄືເທດສະການດຽວກັນ, ແລະ ມັນກໍຈະປ່ຽນມຸມມອງຂອງເຮົາ, ວິທີທີ່ເຮົາຄິດກ່ຽວກັບມັນ. ບໍ່ແມ່ນຈະເປັນເທດສະການຂອງພະບາຮາອູລາ ແລ້ວຕາມດ້ວຍເທດສະການຂອງພະບອບ. ມັນກາຍເປັນເທດສະການຂອງບາບີບາໄຮ. Babi Baha'i phenomenon. ກຳນົດວັນສັກສິດອື່ນໆ. ວັນທີຂອງວັນສັກສິດທີ່ເຫຼືອຈະຖືກຈັດຕາມປະຕິທິນດວງຕາເວັນ ແລະ ຕາມຄຳແນະນຳຂອງພະບາຮາອູລາ, ພະອັບດຸນບາຮາ ແລະ ໂຊກີອາເຟນດີ. ຈຸດເລີ່ມຕົ້ນຂອງແຕ່ລະປີໃນປະຕິທິນບາດີແມ່ນຖືກຈັດວາງໄວ້ໂດຍການຄຳນວນດວງດາວ. ດັ່ງນັ້ນ, ບໍ່ຈຳເປັນທີ່ຈະຕ້ອງມີສູດພິເສດເພື່ອຄິດໄລ່ວ່າຈະມີສີ່ ຫຼື ຫ້າມື້ເສດໃນແຕ່ລະປີ. ປະຕິທິນບາດີແມ່ນຈະຈັດວາງຕົນເອງ ແລະ ກໍຈະຖືກຈັດວາງຢ່າງຖືກຕ້ອງສະເໝີຕາມດວງຕາເວັນ. ໃນການທີ່ເຂົາເຈົ້ານຳເອົາປະຕິທິນນີ້ມາໃຊ້ ແມ່ນຖືວ່າອັດສະລິຍະຫຼາຍ ແລະ ເຂົາເຈົ້າກໍສາມາດເຮັດໃຫ້ເວລາຂອງຕາເວັນຕົກ ແລະ ຕາເວັນອອກກົງກັນທີ່ສຸດທີ່ຈະກົງໄດ້. ມັນເປັນເວລາທີ່ໜ້າຕື່ນເຕັ້ນຫຼາຍສຳລັບຊຸມຊົນບາໄຮ ຍ້ອນເຫດຜົນທີ່ວ່າການສະຫຼອງວັນສັກສິດຕ່າງໆ ບໍ່ວ່າຈະເປັນທາງຕາເວັນຕົກ ຫຼື ທາງຕາເວັນອອກ ກໍຈະກົງກັບເວລາດຽວກັນ ແລະ ກໍຍັງຕື່ນເຕັ້ນອີກຍ້ອນວ່າການເຂົ້າມາລວມໂຕກັນຂອງປະເພນີທາງສາສະໜາໃນອະດີດ ການນຳເອົາອົງປະກອບຫຼາຍໆຢ່າງເຂົ້າມານຳກັນ, ອົງປະກອບຂອງດວງຕາເວັນ ແລະ ດວງເດືອນ, ອົງປະກອບຂອງການສະຫຼອງນໍຣູສ ເຊິ່ງເປັນຄຸນສົມບັດຂອງຍຸກສະໄໝຂອງສາສະໜາໃນອະດີດ. ກໍຍ້ອນເຫດຜົນເຫຼົ່ານີ້ ເຮັດໃຫ້ການນຳເອົາລະບົບປະຕິທິນໃໝ່ມານຳໃຊ້ຕື່ນເຕັ້ນເປັນພິເສດ. ມັນເປັນສິ່ງທີ່ຕື່ນເຕັ້ນຫຼາຍທີ່ເຮົາມີຊີວິດໃນໄລຍະນີ້, ໄລຍະທີ່ປະຕິທິນບາດີໄດ້ຖືກນຳເອົາມາໃຊ້ທົ່ວໂລກ ແລະ ເພື່ອນບາໄຮທຸກຄົນທົ່ວໂລກກໍສາມາດສະຫຼອງວັນສັກສິດພ້ອມໆກັນ ແລະ ມັນກໍເປັນສິດທິພິເສດທີ່ຄົນລຸ້ນນີ້ເທົ່ານັ້ນຈະໄດ້ປະສົບ. ການຮັບຮອງເອົາລະບົບປະຕິທິນໃໝ່ໃນແຕ່ລະຍຸກສະໄໝ ແມ່ນສັນຍະລັກຂອງພະລັງຂອງການເປີດເຜີຍແຫ່ງສະຫວັນ ເພື່ອປ່ຽນຄວາມຮັບຮູ້ຂອງມະນຸດກ່ຽວກັບຄວາມເປັນຈິງຂອງສິ່ງຂອງ, ສັງຄົມ ແລະ ຈິດວິນຍານ. ຜ່ານການໃຊ້ປະຕິທິນນີ້, ວັນເວລາທີ່ສັກສິດໄດ້ຖືກຈຳແນກ ແລະ ກຳນົດໄວ້. ຈຸດຢືນຂອງມະນຸດຊາດໃນການເວລາໄດ້ຖືກຈິນຕະນາການຂຶ້ນໃໝ່ ແລະ ຈັງຫວະຂອງຊີວິດໄດ້ຖືກປັບປ່ຽນ. ນໍຣູສຄັ້ງຕໍ່ໄປຈະໝາຍໄວ້ອີກບາດກ້າວໜຶ່ງໃນປະຫວັດສາດຂອງການໂຮມໂຕກັນຂອງຊາວບາໄຮ ແລະ ການເປີດກວ້າງຂອງໂລກໃໝ່ຂອງພະບາຮາອູລາ.